ທີ່ປ່ຽນຄະຕິໃຫ້ຕົວເອງກາຍເປັນຄົນ ຢ່າເປັນຄົນໂງ່ເນາະ. ເຮົາມາຟັງພ້ອມກັນເລີຍ. ຄວາມຮັກບໍ່ເຄີຍທຳໃຫ້ຜູ້ໃດ ທຳຮ້າຍຜູ້ໃດ, ແຕ່ບາງຄົນບໍ່ຈິງໃຈຕ່າງຫາກທີ່ມາທຳຮ້າຍກັນ. ຄົນຮັກກັນເຂົາບໍ່ຖິ້ມກັນ, ແຕ່ຄົນທີ່ຖິ້ມກັນເພາະວ່າຮັກຕົວເອງມາກຫຼາຍກວ່າ. ຮູ້ວ່າບໍ່ເຮັດຫຍັງລົງໄປ ຈຶ່ງບອກເລີກກັນ. ປະໂຫຍດສັ້ນໆນີ້ຄືວ່າ ຮັກຄົງບໍ່ພຽງພໍນະ. ຢ່າຄົບຄົນໃດເພາະເຂົາຄົນນັ້ນຈາກໄປ, ຢ່າຖິ້ມຜູ້ໃດໄວ້ເພາະວ່າເຂົາຄົນນັ້ນກັບມາ. ຢ່າຖິ້ມໄວ້ເລີຍເນາະ. ກໍຝາກໄວ້ພຽງເທົ່ານີ້. ຜູ້ທີ່ແອບຮັກແອບເລີກເນາະ. ສາທຸ ອະນຸໂມທະນາ ຜູ້ໃດເຂົ້າໃຈທຳມະ ຄຳຄົມຊີວິດເນາະ. ສາທຸ.